ສະບາຍດີຕອນເຊົ້າໆ FC ທຸກຄົນ. ແມ່ມຸ້ຍຕື່ນມາກໍມາຕຽມກິນນ້ຳມັນມະກອກເນາະ ເປັນອັນດັບແລກເລີຍ. ຈະມີຂອງມຸ້ຍແລ້ວກໍຂອງລູກເນາະທຸກຄົນ. ຄິດວ່າຕອນນີ້ຍັງນອນບໍ່ຕື່ນເນາະທຸກຄົນ. ເກົາຫົວນິດໜຶ່ງເນາະ, ຫາວນອນທຸກຄົນ, ເງັນນ້ຳທຸກຄົນ, ແລ້ວກໍກິນນ້ຳມັນມະກອກເນາະ ຕອນທ້ອງວ່າງໆເລີຍເນາະ. ແລ້ວກໍດື່ມນ້ຳຫຼາຍໆເນາະທຸກຄົນ. ມຸ້ຍນີ້ກິນນ້ຳຫຼາຍໆທຸກຄົນ ຕອນເຊົ້ານະ. ຜິວເຮົາຈະໄດ້ແບບຊຸ່ມຊື່ນງາມເນາະທຸກຄົນເນາະ. ຕໍ່ມາຂ້ອຍກໍຈະກິນນ້ຳຂີງເນາະ, ຫາວນອນນິດໜຶ່ງທຸກຄົນ, ຍັງນອນບໍ່ອີ່ມທຸກຄົນ, ເໝືອນຈະຫຼັບແຕ່ກັບມາໄດ້ທຸກຄົນ. ປີໜ້າຂ້ອຍກໍຈະອາຍຸ 40 ແລ້ວເນາະທຸກຄົນ. ຂ້ອຍຢາກໃຫ້ຂ້ອຍແບບວ່າໃນໄວ 50 ເນາະ, ຂ້ອຍຈະຕ້ອງເປັນສາວໃນໄວ 50 ທີ່ສວຍທີ່ສຸດຊັ້ນນະທຸກຄົນ. ຕໍ່ມາອໍເຈົ້າກໍຈະກິນນ້ຳແຄຣອດເນາະ, ນ້ຳແຄຣອດປັ່ນເສັດແລ້ວກະເອົາໄປແຊ່ໃນຕູ້ເຢັນເນາະ. ຕື່ນເຊົ້າມາກະຈະມາກິນແບບນີ້ເລີຍ, ກິນທຸກເຊົ້າເລີຍ, ເປັນອາຫານເຊົ້າໄປເລີຍເນາະ. ຕໍ່ມາຂ້ອຍກໍຈະມາກິນນ້ຳໝາກນາວເນາະ, ຂ້ອຍຈະກິນປະສົມກັບນ້ຳອຸ່ນເນາະທຸກຄົນເນາະ. ຜູ້ໃດທີ່ວ່າເປັນກະເພາະເນາະ, ຂ້ອຍບໍ່ແນະນຳໃຫ້ກິນເດີ້, ແຕ່ວ່າຂ້ອຍນີ້ລຳໄສ້ກະເພາະຂ້ອຍມັນດີເນາະທຸກຄົນ, ຂ້ອຍຈະກິນທຸກເຊົ້າເລີຍ, ກິນຮູ້ສຶກວ່າມັນຜິວກະຈ່າງໃສດີເນາະ. ຕໍ່ມາອໍເຈົ້າກໍຈະກິນນ້ຳປັ່ນເນາະ, ຈະເປັນແອັບເປິ້ນຂຽວປັ່ນກັບໝາກກ້ຽງເນາະ, ບ້ານຂ້ອຍເອີ້ນໝາກກ້ຽງເດີ້ ສົ້ມນີ້ນະທຸກຄົນ. ອັນນີ້ກໍຈະເປັນອາຫານເຊົ້າຂອງຂ້ອຍທຸກໆມື້ເລີຍທຸກຄົນ. ກິນໝາກໄມ້ປັ່ນ ຜັກປັ່ນໃນຕອນເຊົ້າຈະດີເດີ້ທຸກຄົນ, ມັນຈະດູດຊຶມເຂົ້າຮ່າງກາຍເຮົາໄດ້ເລັວ ແລ້ວກະເຮັດໃຫ້ຜິວເຮົາກະຈ່າງໃສເນາະ. ຕໍ່ມາອໍເຈົ້າກໍຈະກິນເປັນນ້ຳມັນປາເນາະ, ນ້ຳມັນປາຈະກິນຕອນເຊົ້າໜຶ່ງເມັດເນາະ, ແລ້ວກະຕອນແລງໜຶ່ງເມັດກ່ອນນອນນະທຸກຄົນ. ອັນນີ້ກິນໄປກໍຈະຫຼັບໄປດ້ວຍຄ່ະ, ແຕ່ກັບມາໄດ້ຄ່ະ. ເສັດພາລະກິດແມ່ແລ້ວ, ຂ້ອຍກໍຈະຍ່າງເອົາເງິນມາໃຫ້ລູກເນາະ, ໄປຊື້ຂອງກິນຢູ່ໂຮງຮຽນກິນຕອນເຊົ້າເນາະ, ເພາະວ່າມື້ນີ້ຂ້ອຍຂີ້ຄ້ານຫຼາຍເນາະ, ບໍ່ຢາກເຮັດຂອງກິນເນາະ. ເປີດປະຕູຕຽມໄປສະຕາດລົດຖ້າເທວະດາທັງສອງເນາະທຸກຄົນ. ນີ້ລະທຸກຄົນ, ແຕ່ລະມື້ຂ້ອຍກະຮັບໃຊ້ເທວະດານ້ອຍທັງສອງເລີຍທຸກຄົນ. ເມື່ອຍກະບໍ່ໄດ້, ເຈັບເປັນກະບໍ່ໄດ້, ຕາຍກະບໍ່ໄດ້. ໂອ້ມາຍກອດ! ໃຜທີ່ວ່າເປັນແມ່ລ້ຽງດ່ຽວເນາະ, ລ້ຽງລູກຄົນດຽວເນາະທຸກຄົນ, ຂ້ອຍນັບຖືໃຈພວກເຈົ້າຫຼາຍ. ພວກເຈົ້າເປັນຜູ້ຍິງທີ່ວ່າເຂັ້ມແຂງ ແລ້ວກະເກັ່ງທີ່ສຸດເນາະ, ທີ່ວ່າລ້ຽງລູກດ້ວຍໂຕເອງນະ. ສ່ວນຂ້ອຍກະເປັນແມ່ທີ່ເກັ່ງຜູ້ໜຶ່ງເນາະທຸກຄົນ, ເທກແຄລູກທຸກສິ່ງທຸກຢ່າງເລີຍເນາະທຸກຄົນເນາະ. ບໍ່ເປັນຫຍັງ, ເຮົາເປັນຜູ້ຍິງເນາະ, ເຮົາມີຄວາມຮັບຜິດຊອບຫຼາຍກ່ອນຜູ້ຊາຍເນາະທຸກຄົນເນາະ. ອອກເດີນທາງກັນໄດ້, ຂ້ອຍພ້ອມອອກໄປສົ່ງລູກແລ້ວທຸກຄົນ. ອັນນີ້ກໍຈະເປັນບັນຍາກາດເນາະ ຢູ່ເຂດ ຫຼືວ່າລັດຂ້ອຍຢູ່ເນາະທຸກຄົນ. ຕອນເຊົ້າກະລົດຈະຕິດແດ່ທຸກຄົນ, ຊ່ວງແບບ 7 ໂມງເຊົ້າເດີ້ ລົດຕິດ ຕິດທຸກຄົນ. ຂ້ອຍກໍບອກລູກວ່າ ລູກ ມື້ໃດກໍໄປໄວໆແດ່, ກະຊ້າຄືເກົ່າທຸກຄົນເອີຍ. ຢູ່ໃນມາເລເຊຍຂ້ອຍກໍມັກຫຼາຍຢ່າງຢູ່ທຸກຄົນ, ໃນບ້ານເມືອງເພິ່ນນະ ເປັນລະບຽບລະບົບດີ, ສະອາດສະອ້ານດີທຸກຄົນ, ແລ້ວກະມີກົດລະບຽບເນາະທຸກຄົນ, ຂ້ອຍມັກອັນນີ້ລະ. ແລ້ວກະຖະໜົນຫົນທາງກະດີພີ່ນ້ອງເນາະ, ບໍ່ມີແບບທາງຄຸກໆຄັກໆ ເປັນຂຸມບ້ານເຮົານີ້ກະບໍ່ມີທຸກຄົນ ຢູ່ມາເລເຊຍນະ. ຂັບລົດມາກະໃກ້ຈະຮອດໂຮງຮຽນລູກສາວແລ້ວເນາະທຸກຄົນ. ໂຕນີ້ເປັນໂຮງຮຽນທີ່ວ່າລູກສາວຂ້ອຍຮຽນຢູ່ເນາະ, ຊື່ໂຮງຮຽນສິລິຕັງກາເນາະ, ຢູ່ລັດໂຢໂຮເນາະ, ບ້ານຕັງກາເນາະທຸກຄົນ. ໂຮງຮຽນເພິ່ນກະໃຫຍ່ ແລ້ວກະສະອາດສະອ້ານດີ, ເປັນລະບົບລະບຽບດີໄດ໋ທຸກຄົນ, ຂ້ອຍມັກຢູ່ທຸກຄົນ. ແລ້ວກະເປັນໂຮງຮຽນລັດເນາະ, ເພິ່ນຈະສອນໃຫ້ສາມພາສາ, ນັ້ນກະຄືພາສາຈີນ, ພາສາອັງກິດ ແລ້ວກະພາສາມາລາຢູເນາະ. ແມ່ມຸ້ຍກະສົ່ງລູກສາວລົງໂຮງຮຽນແລ້ວເນາະທຸກຄົນ, ແມ່ມຸ້ຍກະຈະຂັບລົດກັບເນາະ, ດຽວຕອນສວຍມຸ້ຍມີເຮັດວຽກຕໍ່ເນາະທຸກຄົນ, ໄປແພັກເຄື່ອງຢູ່ອອບຟິດຂອງສາມີເນາະ. ຜູ້ໃດເບິ່ງຄລິບນີ້ຈົບ ມຸ້ຍກໍຂໍຂອບໃຈຫຼາຍໆເນາະທຸກຄົນເນາະ, ແລ້ວກະທັກທາຍສະບາຍດີຍາມເຊົ້າເນາະ FC ທັງຝັ່ງລາວ ຝັ່ງໄທ ແລ້ວກະຝັ່ງມາເລກັບຕ່າງປະເທດເນາະທຸກຄົນ. ຂອບໃຈທຸກຄົນທີ່ຊັບພອດເນາະ. ຄລິບນີ້ຂໍລາໄປກ່ອນ, ໄວ້ເຈີກັນໃໝ່ຄາວໜ້າ ຫຼືວ່າຄັ້ງຕໍ່ໄປເນາະ. ໄປລະເດີ້, ບາຍບາຍ.